ສະບາຍດີ ໂດຍ ສະບາຍດີ ສາມສາວ ໄພລິນເດີ ຢູ່ວັງລາຊາເນາະ. ປ້າ ເປັນຕາແຊບແຮງ ອັນນີ້ຊີ້ນຂາລາຍບໍ່ເອື້ອຍ? ແມ່ນ ຊີ້ນຂາລາຍ ຂາລາຍ ຊີ້ນໃໝ່ໆ ສົດໆ. ອັນນີ້ພັນປາ ອັນນີ້ພັນປານິນ. ວ້າວ ອັນນີ້ແມ່ນຊອຍຈຸເນາະ. ມາເດີ ກັບ ຂໍເຫຼົ້າຂາວເດີ ຈັກເປັກສອງເປັກ. ສະບາຍດີ ສະບາຍດີ FC ໝົດທຸກທຸກຄົນເນາະ. ມາພົບກັບດານ້ອຍຕາມເຄີຍ. ນີ້ ມື້ນີ້ຢູ່ຮ້ານ ດານ້ອຍມາເລີ່ມເປີດສວນອາຫານຄືນລະເດີ FC ໝົດທຸກທຸກຄົນ. ກາຍໄປກາຍມາເຂດບ້ານໜອງແຕ່ງເໜືອເນາະ ທາງໄປຕາດມູນ ເມືອງສີໂຄດຕະບອງ ມາແວ່ອຸດໜູນກັນໄດ້ເດີ. ດຽວນີ້ດານ້ອຍກຳລັງຈະປ່ຽນຊື່ເປັນສວນອາຫານວັງລາຊາເນາະ ເພາະວ່າດຽວກຳລັງຊິປ່ຽນປ້າຍໃໝ່. ນີ້ ຊ່ວງນີ້ຮ້ານເຮົາມີໂປຣໂມຊັນ ສັ່ງເບຍໜຶ່ງລັງແຖມຟຣີສີ່ແກ້ວໄປເລີຍເນາະ. ສັ່ງຫົກແກ້ວແຖມສອງ ສັ່ງບາບີຫ້າແກ້ວແຖມໜຶ່ງເດີ ລູກຄ້າ FC ໝົດທຸກຄູ່ທຸກຄົນເນາະ. ມາອຸດໜູນກັນໄດ້. ເປີດໃຫ້ບໍລິການແຕ່ 10 ໂມງເຊົ້າຫາ 10 ໂມງແລງເນາະ. ນີ້ ເຮົາມີເມນູມານຳສະເໜີເນາະ. ດຽວເຮົາໄດ້ເອົາປີ້ງໄກ່ເຂົ້າສວນກວາງມາຂາຍຄືນລະເດີລູກຄ້າ. ນີ້ ປີ້ງໃໝ່ໆ ສົດໆ ທຸກມື້ເລີຍເນາະ. ບັນຍາກາດເກົ່າເລີ່ມກັບຄືນມາແລ້ວ. ດານ້ອຍກໍໄດ້ຕົບແຕ່ງຮ້ານບາງສ່ວນ. ນີ້ ສີນ້ຳກໍເປັນສີຂຽວມໍລະກົດເນາະ. ມາແວ່ອຸດໜູນກັນໄດ້ເດີລູກຄ້າ FC ໝົດທຸກຜູ້ທຸກຄົນເນາະ. ມີອາຫານຫຼາກຫຼາຍເມນູເນາະ. ຊອຍຈຸກັບຈຸ່ມເພຍເຮົາກໍຍັງຄືເກົ່າ. ບັນຍາກາດຄ້ອຍຄ່ຳຍາມແລງ ບັນຍາກາດໂຄດດີໂຄດໄດ້ເນາະທຸກຄົນ. ນີ້ ແລ້ວກະທາງເຮົາມີຫ້ອງແກ້ວໄວ້ຄອຍບໍລິການໃຫ້ລູກຄ້າເນາະ. ຜູ້ໃດແບບນັ່ງຕູ້ແບບມັນຮ້ອນ ເຮົາກໍມີຫ້ອງແອເຢັນໆ ໄວ້ຄອຍບໍລິການ. ນີ້ ມີບ່ອນເກືອປາເນາະ. ບັນຍາກາດເກົ່າກໍເລີ່ມກັບຄືນແລ້ວເນາະລູກຄ້າ. ອັນນີ້ກໍຈະເປັນໂຊນ VIP ເນາະ ຫ້ອງແກ້ວເຮົາ. ດານ້ອຍຈະພາໄປເບິ່ງກາງນ້ຳ ໂຊນວັງລາຊາເຮົາ. ນີ້ ພາລູກພາຄອບຄົວນີ້ມາເກືອປາເນາະທຸກຄົນ. ນີ້ທຸກຄົນ ມາເກືອປາໄດ້ເດີ. ນີ້ນະ ປາກະປູ ຕອນນີ້ຂຶ້ນຕອນປາກະປູ ປາເຮົາ. ນີ້ ພາລູກພາຄອບຄົວມາຫຼິ້ນມາທ່ຽວ ດື່ມດ່ຳກັບບັນຍາກາດເນາະ ບັນຍາກາດດີໆ ແບບນີ້ ສວນອາຫານວັງລາຊາຂອງພວກເຮົາ. ໂຊນນີ້ດານ້ອຍກະຕົບແຕ່ງໃໝ່ເນາະ ຄ່ອຍຕົບແຕ່ງໄປເທື່ອລະໜ້ອຍເນາະທຸກຄົນ. ບັນຍາກາດຮ້ານເຮົາ ມື້ນີ້ມາຣີວິວຮ້ານໃຫ້ເບິ່ງ ໂຊນວັງລາຊາຂອງພວກເຮົາເນາະ. ບັນຍາກາດຄ້ອຍຄ່ຳຍາມແລງເນາະນີ້ ອາກາດໂຄດໄດ້ເລີຍທຸກຄົນ. ນີ້ເນາະ ມາພົບກັບອາຫານຊິກເນເຈີຂອງຮ້ານເຮົາເລີຍ. ມາພົບກັບເມນູຊິກເນເຈີຂອງຮ້ານເຮົາເນາະ ຊອຍຈຸ. ນີ້ ສາມາດສັ່ງໄດ້ເດີ ລວກເຄິ່ງໜຶ່ງ ບໍ່ລວກເຄິ່ງໜຶ່ງເນາະ. ແລ້ວນີ້ກໍຈະເປັນເມນູຈຸ່ມເພຍ ນີ້ ມີຜັກ ມີຊີ້ນ ຂາລາຍ ມີຕັບ ມີ 30 ກີບເນາະ ມີແຈ່ວເພຍ ມີຜັກ. ເມນູຍອດຮິດເຮົາເນາະ ຊອຍຈຸຕັບຫວານທຸກຄົນ ສາມາດສັ່ງໄດ້ ລວກກໍໄດ້ ຫຼືວ່າກິນດິບກໍໄດ້ເນາະ. ເຊີນເດີ ເຊີນເດີ ມາເດີ ສວນອາຫານວັງລາຊາ ມີພ້ອມເສີບທຸກໆມື້ ຮັບປະກັນຄວາມໃໝ່ຄວາມສົດເນາະ. ອາຫານເມນູຍອດຮິດຂອງເຮົາເນາະ ນີ້ມີພັນປານິນ ມີຊອຍຈຸທຸກຄົນ ຈຸ່ມເພຍເດີ ນີ້ ຊອຍຈຸເຮົາເນາະທຸກຄົນ. ເມນູນີ້ ໃຜມານີ້ບໍ່ໄດ້ກິນຊອຍຈຸ ຖືວ່າມາບໍ່ຮອດສວນອາຫານວັງລາຊາເຮົາເນາະ ຮັບປະກັນ ຊີ້ນໃໝ່ສົດທຸກໆມື້ເນາະ. ນີ້ລູກຄ້າເພິ່ນສັ່ງອາຫານໄວ້. ເບິ່ງບັນຍາກາດຮ້ານເຮົາເນາະທຸກຄົນ. ວິວຖ່າຍຮູບເນາະ ລູກຄ້າເພິ່ນກໍມາຖ່າຍຮູບ. ສະບາຍດີ ພໍດີເນາະ ແສງຕອນນັ້ນແລງເນາະ ນີ້ແສງກຳລັງງາມເນາະທຸກຄົນ. ນີ້ ດຽວເຮົາຊິໄປຖ່າຍສາວ ດານ້ອຍຈະໄປຖ່າຍສາວໆໃຫ້ເບິ່ງເນາະ. ນີ້ ສະບາຍດີ ໂດຍ ສະບາຍດີ ສາມສາວໄພລິນເດີ ຢູ່ວັງລາຊາເນາະ. ປ້າ ເປັນຕາແຊບແຮງ ອັນນີ້ຊີ້ນຂາລາຍ. ແມ່ນ ຊີ້ນຂາລາຍ ຂາລາຍ ຊີ້ນໃໝ່ໆ ສົດໆ. ອັນນີ້ພັນ ປາ ອັນນີ້ພັນປານິນ. ວ້າວ ອັນນີ້ແມ່ນຊອຍຈຸເນາະ. ມາເດີ ກັບ ຂໍເຫຼົ້າຂາວເດີ ຈັກເປັກສອງເປັກ. ເຫຼົ້າຂາວຈັກເປັກສອງເປັກເລີຍເນາະ. ໄດ້ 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 ເປັນຕາແຊບແຮງ. ລົງມືເລີຍ ລົງມືເລີຍ. ນ້ອງໆ ເພິ່ນມາອຸດໜູນເນາະ. ນີ້ ໄປຊີມ ອັນນີ້ກໍເປັນຕຳບັກຫຸ່ງ ຕຳບັກຫຸ່ງ ຕຳບັກຫຸ່ງ ຕຳບັກຫຸ່ງປະເທດລາວເດີ. ຂໍອະນຸຍາດເດີ. ເປັນໃດ ໂອເຄຢູ່ບໍ່? ໂຄດນົວ ໂຄດນົວເລີຍ. ປາແດກນີ້ກໍຄືຫອມແຮງ. ນົວປາແດກຕິ? ນົວປາແດກດີແລ້ວ. ເອົ້າ ຄົນນີ້ກິນບໍ່ໄດ້ ຄົນນີ້ກິນບໍ່ໄດ້. ດຽວ ເລີດ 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 ແຊບ ແຊບ ແຊບ. ດຽວຂໍຊື່ແຕ່ລະຄົນເນາະ. ອັນນີ້ສາຍຍານີ້ ຫຼາຍໆຄົນອາດຈະຮູ້ຈັກນະ ແມ່ນບໍ່? ໂດຍ ນ້ອງອັນເປັນສາວນ້ຳທິບເດີ ເປັນສາວຂີ້ເຫຼົ້າຊຽງຂວາງ. ຄອນແທັກ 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 ແມ່ນ. ອັນນີ້ແມ່ນນ້ອງ ສາວເຄທີເດີ ນາງເຄທີ ນາງເຄທີກິນແຊບ ອັນນີ້ນະ. ແລ້ວບັດນີ້ ນີ້ສາວນ້ຳຍິ້ມຫວານ. ນີ້ຫຼາຍໆຄົນກໍອາດຈະຄຸ້ນເຄີຍ ຮູ້ຈັກກັບນ້ອງໆ ສາວໆ ເພິ່ນຢູ່ແລ້ວເນາະ. ເອີ ມີແຕ່ຂອງມັກ ກິນບໍ່ໄດ້ ນ້ຳລາຍໄຫຼ. ຫອຍນາງລົມເນາະທຸກຄົນ. ວ້າວ ແຊບ. ໃໝ່ສົດຢູ່ບໍ່? ໃໝ່ໆ ສົດໆ ເລີຍ. ຕຸ້ຍໆ ນີ້ເພິ່ນຈະມາຊິມຊອຍຈຸເນາະທຸກຄົນ. ກິນແບບບ້ານໆ ເລີຍເນາະ. ກິນແບບບ້ານໆ ເລີຍ. ເອີ ນີ້ ຕັບ ຕັບ ຕັບ. ໂອ້ ປາຂີ້ລິ້ວຫໍ່ທອງ. ອ້າຍສະເໜ່ງໄປອັນນັ້ນຫຼາຍ ຢູ່ບ່ອນເກົ່າເດ້ ມື້ເບິ່ງຈັບ. ເອົາອາເລັກກິນເອງ. ເພິ່ນຊິມຊອຍຈຸ. ຄຸຍເລີຍນີ້ ນີ້ ນີ້ ເບິ່ງອັນ ເອີ ນີ້ຄຸຍນີ້ ກິນເລີຍ ອັນນີ້ກິນເລີຍ. ໜຶ່ງ ສອງ ອີ່ຫຍັງເກາະ ເອີ ລິງ ເຈົ້າສັ່ງຫຍັງແດ່ເກາະ? ກຸ້ງ ອັນ ກຸ້ງແຊ່ນ້ຳປາກັບຫຍັງ? ຄຳໃຫຍ່ໆ ເລີຍເນາະ. ເອົາກຸ້ງແຊ່ ຕົ້ມລົງນ້ຳຫັ້ນເນາະ ແລ້ວກຸ້ງນ້ຳ ເບິ່ງແຊ່ກຸ້ງ. ຄຳໃຫຍ່ໆ ເລີຍ. ໄປເບິດອີ່ຫຼີ. ອີກເມນູໜຶ່ງເນາະ ອັນນີ້ແມ່ນປີ້ງໄກ່ເຂົາສວນກວາງເດີທຸກຄົນ. ປີ້ງໄກ່ເຂົາສວນກວາງ. ແມ່ນ ລອງຊີມເບິ່ງ. ອາ ໂຈ້ຖ່າຍວິດີໂອນ້ອງນີ້ດູ. ມາ ກິນເລີຍເຄທີ. ມື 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 ມື. ມາ ປາ ແຊບບໍ່? ເປັນຈັ່ງໃດ? ໂຄດນຸ້ມເລີຍ. ແມ່ນແຊບ ແຊບບໍ່? ນຸ້ມແຮງ. ເອົາເບິ່ງດູ ເອົາເບິ່ງດູ ເຮົາກິນຫົວມັນລະສູ. ປາໜຶ່ງບັກນາວເນາະ. ມັກເຮົາໄດ້ມື້ນີ້ ໄດ້ຮຽນດິນເນີເນາະ. ແມ່ນ ເອົາຮຽນມາ ຄືເອົາເພິ່ນ ນ້ຳລ້າງເພິ່ນແດ່. ກໍຕ້ອງຮູ້ຢູ່ແລ້ວ ເຮົາໄປພາກ. ນີ້ ອັນນີ້ນ້ອງເພິ່ນກິນປາແດກບໍ່ໄດ້ເນາະ ເພິ່ນຫາແຕ່ອອກຈາກໂຮງໝໍມາ. ເຮົາພາກັນຍ້າຍເຂົ້າມາໂຊນຫ້ອງແອ ໂຊນ VIP ເນາະ. ປາໜຶ້ງມະນາວ ລົດຊາດຈີດຈາດແຮງ ເຂັ້ມຂຸ້ນ ແຊບໝົດທຸກຢ່າງເລີຍນີ້. ປາ ຕຳໜິຕິຊົມໄດ້ເດີ ອັນໃດບໍ່ໂອເຄບໍ່. ແຊບອີ່ຫຼີ. ເວົ້າເດີ ເພິ່ນຊິມີແຕ່ກິນເດີ. ແຊບ ແລ້ວກໍຈະເອົາເຂົ້າປາກ. ມີຫຼາຍເມນູເນາະມື້ນີ້ເນາະ ປີ້ງໄກ່ເຂົ້າສວນກວາງ. ປາສົດແຮງ. ມາກັບເຄທີບໍ່ຕ້ອງຢ້ານວ່າອາຫານຊິໜ້ອຍ. ມີໝົດທຸກຢ່າງ. ແຕ່ວ່າຕິດໃຈກໍຄືນ້ຳເພຍ. ນ້ຳເພຍຄືສຸດຍອດເລີຍ. ເຮົາກິນໄດ້ເນາະ ເຮົາມັກ ເຮົາກໍມັກ ແບບມັນກົມກ່ອມຫັ້ນນະ. ປາສົດແຮງນະ. ຫວານ ປີ້ງໃໝ່ໆ ທາງຮ້ານຈະບໍ່ປີ້ງໄວ້ ມີແຕ່ລູກຄ້າສັ່ງແລ້ວກະປີ້ງໃຫ້ໃໝ່ໆເລີຍເນາະ. ແຊບໆ ອັນນີ້ເຮັດໃຫ້ຜົວເດີ ຮັກຜົວເຮັງຊີ້ນະ. ສົນໃຈຜູ້ສາວລາວບໍ່? ຜູ້ສາວລາວງາມເດີ. ກິນຢູ່ໃສກໍຜູ້ໃດກໍກິນນຳມາເລີຍ ຜູ້ທີ່ໂສດເດີ. ກິນພັນປານະ. ຜູ້ໃດໄດ້ໂສດ ເດ້ ຜູ້ທີ່ໂສດເດີ ຜູ້ທີ່ໂສດເນາະ. ເອີຍ ຄ່າດອງບໍ່ແພງ ລະອັນໄກ່ປີກສອງໂຕ ກັບລາດຂາວສອງເປັກ ເພິ່ນໄປຢູ່ນຳເລີຍ ຢູ່ປະເທດໄທ. ມາຂໍແທ້ ຈັ່ງໃດຊອກຫາບໍ່ເຫັນແລ້ວ. ອັນປາເມືອງລາວ ຖ້າຢູ່ປະເທດໄທເອີ້ນມ້ຽງປາ ເສີຂີງ ຫົວສີໄຄ ໝາກຖົ່ວ ໝາກແຕງ ແລ້ວກໍເສີໝາກເຜັດເປັນໜ່ວຍແນວນີ້ເລີຍເດີ. ແມ່ນ ເສີເປັນໜ່ວຍເລີຍ. ສາວລາວມັກແຊບ ເສີເຂົ້າປຸ້ນ ຂະໜົມຈີນ. ມາ ເອົາປາມາ ເສີຫຼາຍໆໂລດປາ. ອີກບໍ່? ປາ ໄດ້ແລ້ວ ນ້ຳແຈ່ວ ອູ້ ຫຼາຍໂພດ ນ້ຳແຈ່ວກໍຄື the best ນີ້ ລາດເຂົ້າໄປ. ຂໍອະນຸຍາດເດີ ຜູ້ສາວລາວກິນຄຳໃຫຍ່ເດີ. ຂໍໂທດເລັກເນາະ ດຽວດີກ່ອນ ຄ່ອຍຊິກິນພັນປາ. ວັນນີ້ກໍຂອບໃຈນ້ອງໆໝົດທຸກຄົນເນາະ ຂອບໃຈຫຼາຍໆ. ຂອບໃຈເອື້ອຍຄືກັນເດີ. ອາຫານແຊບຫຼາຍ. ໂອ້ຍ ເມົາແທ້ ເມົາວ່າ ມານີ້ນະ ເບຍແຊບແຮງ ເບຍຫວານແຮງຢູ່ນີ້. ສະໄໝນ້ອງຫັ້ນນະ ຜູ້ໃດຢາກກິນເບຍຫວານ ອາຫານແຊບ ຕ້ອງມາຮ້ານນີ້ດອກ. ຮ້ານຫຍັງເກາະ? ຮ້ານຫຍັງກະດີ? ມອກລາຊາ ມອກລາຊາເດີ. ເກົ່າເຮົານັ້ນເອງເນາະ. ບໍ່ ຕອນນັ້ນຫັ້ນມາຕະຫຼອດ ແຕ່ວ່າເພິ່ນປ່ຽນຊື່ໃໝ່ ແລ້ວກໍເລີຍວ່າ ເອີ ລືມຊື່. ແຊບຫຼາຍ ເບຍກໍຫວານ ແລ້ວອາຫານກໍແຊບ. ຂ້ອຍຈື່ເດີ ຂ້ອຍມາຕະກີ້ນະ ມານີ້ສອງເທື່ອ ຕູບນີ້ແຫຼະ ນີ້ແຫຼະ ຂ້ອຍມານີ້ເສຍເງິນນະ ເສຍເງິນມາຕູບນີ້ແຫຼະ. ເປັນຫຍັງ? ມາເສຍເງິນໃຫ້ ເອົາແຈກຫຼາຍ. ບໍ່ຫວານ ບໍ່ຫວານ. ໂດຍໆ ສະຫວັດດີຄ່ະ ມາເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe Subscribe ກົດຕິດຕາມ ແລະ ນ້ອງໆມີຊ່ອງຫຍັງບໍ່? ນ້ອງມີຜູ້ສາວຂີ້ເຫຼົ້າຊຽງຂວາງເດີ. ນ້ອງຊື່ວ່າຊ່ອງ KT KT ເດີ ຕິດຕາມໄດ້. ຂອງເຂົາອາລິງເມກອັບເດີ ບໍ່ຢູ່ໃນທີມເລີຍ. ນີ້ກໍຈະວ່າຊ່ຳນີ້ເນາະ ດຽວຂໍລາໄປກ່ອນນະ ສະບາຍດີ. ສະບາຍດີ. ເພາະວ່າໃຈກ້າເດ້.